ໂຮງຮຽນລ້ຽງເດັກອະນຸບານໂຊກຖາວອນຈະເລີນຊັບ ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ. ວັນທີ 1 ມິຖຸນານີ້ ຢູ່ທີ່ໂຮງຮຽນລ້ຽງເດັກອະນຸບານໂຊກຖາວອນຈະເລີນຊັບ ໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 101 ປີ ກໍຄືວັນທີ 1 ມິຖຸນາ ປີ 1925 ຫາວັນທີ 1 ມິຖຸນາ ປີ 2026 ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ 1 ມິຖຸນາ ປີ 1980 ຫາວັນທີ 1 ມິຖຸນາ ປີ 2026 ຂຶ້ນຢ່າງເປັນຂະບວນການຟົດຟື້ນ ແລະ ມີຄວາມໝາຍຄວາມສຳຄັນ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ມີທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ສຸກສະຫວັນ ວຸດທິປັນຍາ ປະທານຄະນະກຳມະການປົກຄອງຕາແສງສະພາຍ, ທ່ານ ຂາວພອນ ໂຄດສົມບັດ ຜູ້ບໍລິຫານໂຮງຮຽນລ້ຽງເດັກອະນຸບານໂຊກຖາວອນຈະເລີນຊັບ. ພ້ອມນີ້ຍັງມີທ່ານ ສອນໄຊ ກໍລະກັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ຜູ້ປົກຄອງ ແລະ ນ້ອງໆນັກຮຽນ, ລູກຫຼານເດັກນ້ອຍ ເຂົ້າຮ່ວມກິດຈະກຳດັ່ງກ່າວຢ່າງຄຶກຄື້ນ ແລະ ເຕັມໄປດ້ວຍບັນຍາກາດອັນອົບອຸ່ນ. ໂອກາດນີ້ ທ່ານ ຂາວພອນ ໂຄດສົມບັດ ຜູ້ບໍລິຫານໂຮງຮຽນລ້ຽງເດັກອະນຸບານໂຊກຖາວອນຈະເລີນຊັບ ໄດ້ຂຶ້ນກ່າວຈຸດປະສົງ ແລະ ປະຫວັດຄວາມເປັນມາຂອງວັນສຳຄັນດັ່ງກ່າວ, ເຊິ່ງວັນເດັກນ້ອຍສາກົນແມ່ນວັນທີ່ທົ່ວໂລກໃຫ້ຄວາມສຳຄັນໃນການປົກປ້ອງ, ລ້ຽງດູ ແລະ ພັດທະນາເດັກນ້ອຍ, ເຊິ່ງເປັນໜໍ່ແໜງ ແລະ ອະນາຄົດຂອງຊາດ. ຄຽງຄູ່ກັນນັ້ນ, ວັນປູກຕົ້ນໄມ້ແຫ່ງຊາດກໍແມ່ນເພື່ອປູກຈິດສຳນຶກໃຫ້ທຸກຄົນ, ໂດຍສະເພາະແມ່ນເດັກນ້ອຍ ໃຫ້ໄດ້ຮຽນຮູ້ເຖິງຄຸນປະໂຫຍດຂອງປ່າໄມ້, ຮັກທຳມະຊາດ ແລະ ຮ່ວມກັນປົກປັກຮັກສາສິ່ງແວດລ້ອມໃຫ້ຂຽວງາມຕະຫຼອດໄປ. ຈາກນັ້ນ, ທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໃຫ້ກຽດມີຄຳເຫັນ ແລະ ໂອ້ລົມ, ໂດຍທ່ານໄດ້ເນັ້ນໜັກໃຫ້ຄູ, ອາຈານ ແລະ ຜູ້ປົກຄອງ ເອົາໃຈໃສ່ຕື່ມໃນການສຶກສາອົບຮົມ, ເບິ່ງແຍງສຸຂະພາບ ແລະ ພັດທະນາຮອບດ້ານຂອງເດັກ ເພື່ອໃຫ້ເຂົາເຈົ້າເຕີບໃຫຍ່ກາຍເປັນພົນລະເມືອງທີ່ດີຂອງສັງຄົມ. ພາຍໃນງານໄດ້ມີກິດຈະກຳທີ່ຫຼາກຫຼາຍ ແລະ ສ້າງສັນ ເປັນຕົ້ນແມ່ນ ການສະແດງສິລະປະວັນນະຄະດີອັນໜ້າຮັກຈາກນ້ອງໆນັກຮຽນ, ການແຂ່ງຂັນລະບາຍສີຂອງເດັກນ້ອຍທີ່ເຂົ້າຮ່ວມ. ພິເສດກໍໄດ້ມີການມອບຂອງຂວັນ ແລະ ເຄື່ອງຫຼິ້ນຕ່າງໆໃຫ້ເດັກນ້ອຍຕື່ມອີກ.